ສະບາຍດີພີ່ນ້ອງ, ມື້ນີ້ກໍພົບກັນຄືເກົ່າ, ພາທຸກຄົນມາເລາະນາຄືເກົ່າເດີພີ່ນ້ອງເດີ, ມາເບິ່ງງົວເນາະ, ມາຈອບງົວຄືເກົ່າ, ບໍ່ມີຫຍັງຫຼາຍ, ຕາມວິຖີຊີວິດບ້ານນອກບ້ານນາເຮົາເດີພີ່ນ້ອງເດີ, ຢູ່ກັບໄຮ່ກັບນາ ຢູ່ກັບຝູງງົວຝູງຄວາຍແຫຼະພີ່ນ້ອງເອີຍ, ຝູງສັດນີ້ເນາະ, ບໍ່ມີຫຍັງຫຼາຍ. ຍັງຈັກໂຕງົວເຮົານີ້? ວິຖີຊີວິດບ້ານນອກບ້ານນາເຮົາ ອອກມາຢາມ 31 32 ງົວຄືເກົ່າພີ່ນ້ອງ, ເອົາເກືອໃຫ້ມັນກິນນີ້ເນາະ. ມື້ວານມື້ຊືນນີ້ຄາງານດອງພີ່ນ້ອງ, ຊ່ວຍງານດອງເຂົາ ເລີຍບໍ່ໄດ້ອອກໄປເບິ່ງເນາະ. ມື້ນີ້ກະຫຼັງຈາກເສັດສິ້ນພາລະກິດແລ້ວ ເສັດສິ້ນງານດອງ ກໍເລີຍໄດ້ອອກມາຢ້ຽມຢາມມັນເນາະພີ່ນ້ອງເນາະ, ມາເບິ່ງມັນ ມາເອົາເກືອໃຫ້ມັນກິນນີ້ພີ່ນ້ອງ. ບັນຍາກາດກໍກຳລັງດີພີ່ນ້ອງ, ຕອນເຊົ້າ 8 9 ໂມງ ແດດກຳລັງອ່ອນໆຢູ່ພີ່ນ້ອງເນາະ. ຫຍ້າກໍເລີ່ມຂຽວແລ້ວເດີພີ່ນ້ອງເດີ, ເລີ່ມມີຫຍ້າກິນແລ້ວເນາະ ງົວກໍໄດ້, ແຕ່ວ່າບາງໂຕຍັງປັບສະພາບຍັງບໍ່ທັນໄດ້ເນາະພີ່ນ້ອງເນາະ, ຍັງຈ່ອຍຢູ່ກໍມີເນາະ ບາງໂຕເດີພີ່ນ້ອງເດີ. ບາງໂຕກໍເລີ່ມມີນ້ຳມີເນື້ອແລ້ວເນາະ, ມີນ້ຳມີນວນແລ້ວພີ່ນ້ອງ, ບໍ່ມາບໍ່? ມີຊີ້ນມີໜັງແລ້ວເນາະ, ເລີ່ມແລ້ວ ເລີ່ມແລ້ວ. ຮອດເດືອນ 6 ເດືອນ 7 ຈັກໜ້ອຍ ໂອ້ ຕຸ້ຍງາມເດີພີ່ນ້ອງເດີ. ຊ່ວງນີ້ຫາມັນອຶດຫຍ້າກິນເນາະພີ່ນ້ອງເນາະ, ຕົ້ນມັນຢູ່ແຕ່ບໍ່ຮູ້ຈັກຊິແກ້ໄຂແນວໃດເນາະ. ຫຍ້າແຫ້ງໝົດແລ້ວ ຫຍ້າກໍຕາຍໝົດເນາະ ແດດເຜົາ. ແມ່ງົວຊິໂນນີ້ ໄຄແຕ່ວ່າຝົນຕົກ 3-4 ມື້ຫຼັງນີ້ເນາະ ເຮັດໃຫ້ຫຍ້າເລີ່ມປົ່ງແລ້ວພີ່ນ້ອງ, ຫຍ້າຂຽວຂຶ້ນມາເນາະ ຍາມຕາມຕານາເນາະ ຕາມເດີ່ນຫຍ້າເນາະ ເລີ່ມຂຽວແລ້ວພີ່ນ້ອງ. ມັນກໍຄ່ອຍປັບໂຕໄປເທື່ອລະໜ້ອຍເທື່ອລະໜ້ອຍເນາະ ງົວກໍໄດ້. ບາງໂຕກໍກິນຫຍ້າເກັ່ງ ບາງໂຕກໍກິນຫຍ້າບໍ່ເກັ່ງ. ໂຕໃດກິນຫຍ້າເກັ່ງ ມັນຈະເຮັດໃຫ້ຮ່າງກາຍສົມບູນເນາະພີ່ນ້ອງເນາະ, ຕຸ້ຍເນາະ. ແຕ່ວ່າໂຕໃດກິນຫຍ້າບໍ່ເກັ່ງ ຈ່ອຍຜອມເດີພີ່ນ້ອງເດີ. ຊາວກະເສດຕະກອນເຮົາເນາະ ວິຖີຊີວິດກໍມີແຕ່ແບບນີ້ແຫຼະພີ່ນ້ອງ, ຢູ່ກັບຝູງງົວຝູງຄວາຍເນາະ ຝູງສັດລ້ຽງ, ອອກມາຢາມ 4-5 ມື້ອອກມາຢາມເທື່ອໜຶ່ງ ເອົາເກືອໃຫ້ມັນກິນເນາະ ເພື່ອບຳລຸງຮ່າງກາຍມັນເດີພີ່ນ້ອງເດີ. ກິນເກືອກໍມີວິຕາມິນເນາະ ມີໄອໂອດີນ ເກືອໄອໂອດີນເນາະພີ່ນ້ອງເນາະ ໃຫ້ມັນກິນ. ຖ້າວ່າເຮົາມີເກືອຫຼາຍໃຫ້ກິນຄູ່ມື້ແຮ່ງດີເນາະພີ່ນ້ອງເນາະ, ຊ່ວຍພູມຄຸ້ມກັນຕໍ່ຮ່າງກາຍມັນໄດ້ເນາະ, ຕ້ານທານເຊື້ອພະຍາດຕ່າງໆເນາະ. ມາຮອດນີ້ຄລິບໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ, ຂອບໃຈຫຼາຍໆເນາະ, ບາຍບາຍ.